ຢ່າທົດລອງໄມແບບນີ້ ຖ້າເຈົ້າຢາກເປັນນັກເວົ້າມືອາຊີບ. ບັນດາທ່ານເຄີຍເຫັນບໍ່? ເມື່ອປະທານເປີດໃຫ້ປະກອບຄຳເຫັນ, ບາງຄົນຈັບໄມມາ ບໍ່ເບິ່ງຮອດວ່າປຸ່ມເປີດ ປຸ່ມປິດແນວໃດ, ຫຼື ສອງ ຈັບໄມມາແລ້ວກໍຄໍຫົວຕຸ້ມໆໆໆ, ອັນນັ້ນຖືວ່າຂາດສະເໜ່, ບໍ່ແມ່ນມືອາຊີບ. ສະນັ້ນ ຖ້າເຈົ້າຢາກໃຊ້ໄມໃຫ້ມີສະເໜ່ ແລະ ເປັນມືອາຊີບ, ເມື່ອເຈົ້າຈະປະກອບຄຳເຫັນໄດ້ໄມມາແລ້ວ, ສິ່ງທຳອິດທີ່ເຈົ້າຕ້ອງເຮັດຄືເບິ່ງປຸ່ມ on off ມັນມີໄຟບໍ່? ຖ້າຫາກວ່າຍັງບໍ່ມີໄຟ ກໍໃຫ້ເຈົ້າກົດເນັ້ນໄວ້ປະມານ 5 ວິ. ເນັ້ນໄວ້ແລ້ວ ເມື່ອໄຟມັນຂຶ້ນ ເຈົ້າລອງໄມໂດຍການໃຊ້ວິທີເອົາມືເກົາໆແບບນີ້ ຫຼື ໃຊ້ວິທີ test test ຄ່ອຍໆກໍໄດ້. ຫຼັງຈາກນັ້ນຈຶ່ງຄ່ອຍເວົ້າຈິງ. ຢ່າເດັດຂາດຕົບຫົວໄມ ແລະ ຢ່າເດັດຂາດຢ່າຮ້ອງໃສ່ໄມ. ແລະ ຖ້າຫາກວ່າເຈົ້າສົນໃຈທັກສະການເວົ້າໃນກອງປະຊຸມ, ການນຳສະເໜີບົດ, ວິທີເວົ້າໃຫ້ບົດເວົ້າຂອງເຈົ້າໜ້າເຊື່ອຖື, ມາຮ່ວມຝຶກອົບຮົມນຳພວກເຮົາໄດ້ໃນຫົວຂໍ້ ເຈົ້າເວົ້າໄດ້ໃນກອງປະຊຸມ.